ມາສຳລັບຕອນນີ້ຖືວ່າມາຕໍ່ກັນອີກເນາະ ທີ່ກັບທອງຄຳ ຖືວ່າລົງກໍລົງງາມ ຂຶ້ນກໍຂຶ້ນງາມ ແບບນີ້ກໍຖືວ່າເປັນຕະຫຼາດທີ່ວ່າເໝາະສົມແກ່ການເທຣດນະ. ບາດ ສຳລັບຕອນນີ້ຖືວ່າຂຶ້ນໄປງາມໆແລ້ວ ພັກລົງມາອີກເນາະ ພັກດັນລົງມາອີກ. ປາດໂທ້ ກໍຖືວ່າພັກສອງອໍເດີ. ປາດ ຈັງຫວະນີ້ວິລຽມ ເຟກໂທ ຊີ້ທາງເທິງເນາະ ຊີ້ຂຶ້ນທາງເທິງ. ປາດ ຖ້າ MACD ຕັດລົງມາໄດ້ນີ້ ໜ້າຈະໂອເຄຢູ່ເດ້ ໜ້າຈະໂອເຄຢູ່ເດ້. ສາມອໍເດີ ຈຸດນີ້ມັນເຄີຍຂຶ້ນໄປຫຼາຍອໍເດີນະ ສີ່ຫ້າອໍເດີເນາະ. ປາດ ເພາະສະນັ້ນ ອໍເດີນີ້ຈະໄປທີ່ 10 ຫຼຽນ ຂໍຂາຍເນາະ ອໍເດີນີ້ເນາະ. ປາດ ຄ່ອນຂ້າງວ່າແຮງຂາຍນີ້ ຄ່ອນຂ້າງຜັກດັນຮຸນແຮງຢູ່ ທຸບລົງ ທຸບລົງ. ປາດ ຖ້າວ່າສາມອໍເດີນີ້ນະ ມາເກີດເປັນອີກວ່າສາມອໍເດີພັກຕົວນີ້ ມັນເຄີຍລົງມາກາຍສາມອໍເດີນະເນາະ ຫຼາຍຄັ້ງ. ແມ່ນ ນີ້ກໍລົງສີ່ຫ້າອໍເດີ ນີ້ກໍລົງຂຶ້ນໄປກໍສີ່ຫ້າອໍເດີ. ເພາະສະນັ້ນ ອໍເດີນີ້ໜ້າຈະລົງມາໄດ້. ແຮງຂາຍຜັກດັນໄດ້ ແຮງຂາຍຜັກດັນໄດ້. ວິລຽມ ເຟກໂທ ກໍມີການຊີ້ຂຶ້ນທາງເທິງແບບນີ້ເນາະ ສະແດງວ່າແຮງຂາຍນີ້ເຂົ້າມາ ແລະ MACD ເລີ່ມຊິຕັດລົງແລ້ວ. ວິນ ອໍເດີນີ້ຈັດໄປ ໂອເຄ. ຖືວ່າງາມໆເນາະ ງາມໆເຂົ້າໄປ. ພາດສອງ ກໍກັບມາວິນສອງຄືເກົ່າເນາະ ກັບມາວິນສອງ ຖືວ່າໂອເຄຢູ່. ຜັກດັນຂຶ້ນອີກແລ້ວເນາະ. ປ້າ ຖ້າຂຶ້ນ ຂຶ້ນງາມ ລົງ ລົງງາມ. ແຕ່ວ່າອໍເດີນີ້ຄ່ອນຂ້າງວ່າຂຶ້ນສູງຢູ່ເດ້ ຕ້ອງຂຶ້ນສູງເລີຍຈັງຫວະນີ້ນະ. ຂຶ້ນດຽວໆສູງໆ ແບບນີ້ກໍຂໍຂາຍໜຶ່ງອໍເດີກ່ອນ. ດຽວໆສູງໆ ວິລຽມ ເຟກໂທ ຜູ້ຊີ້ດອກ. ໂອ້ຍ ຢ່າຟ້າວທຸບແໝ. ປາດ ສະແດງວ່າແຮງຂາຍນີ້ເຂົ້າມາຈັງຫວະນີ້ແລ້ວ. ຖ້າວ່າບໍ່ລົງມາພີ້ນີ້ກໍອັນຕະລາຍຢູ່ເດ້ ສ່ຽງທີ່ວ່າຈະຂຶ້ນໄປເກັບໄປໃສ່ນີ້ອອກ. ໂອ້ຍ ອອກເດີລະປຶບ ທຸບລົງບາດດຽວເນາະ. ກໍລະນີມັນປິດເຕັມນີ້ ໂອກາດທີ່ວ່າມັນຈະກັບຕົວນີ້ສູງ ແຕ່ວ່ານີ້ມັນວາງໄສ້ເອົາໄວ້ເນາະ. ປາດ ວາງໄສ້ເອົາໄວ້ໃນແຮງຊື້ນີ້. ທຸບລົງມາຕື່ມ ທຸບລົງມາຕື່ມ ລົງມາ ລົງມາ. ຈັງຫວະນັ້ນນີ້ແຫຼະ ຈັງຫວະນີ້ແຫຼະ. ບໍ່ລົງເນາະ ປາດໂທ້ ບໍ່ລົງໃຫ້ຊ້ຳ. ຂຶ້ນໄປສາມອໍເດີຈົນໄດ້ເນາະ. ເນື່ອງຈາກວ່າວິລຽມ ເຟກໂທ ກໍບໍ່ມີການທີ່ວ່າຈະຊີ້ລົງເລີຍເນາະ. MACD ກໍຖືວ່າຍັງຂາວນະ ເມື່ອກີ້ນະ ຂາວໆແລ້ວ. ປາດ ຂຶ້ນ ຂຶ້ນງາມ ລົງ ລົງງາມ. ໂອກາດຈະຕາມນີ້ກໍສູງ. ສາມອໍເດີແລ້ວເນາະ ຄືຊິຂຶ້ນໄປສີ່ອໍເດີໄດ້ຊື້. ຂຶ້ນສີ່ ຂຶ້ນສີ່ ສີ່ຫ້າອໍເດີຊ່ວງນີ້ເນາະ. ຈຸດໆນີ້ນີ້ຂຶ້ນສີ່ຫ້າອໍເດີ. ຂໍຕາມເທັກນິກຊະເນາະ ບໍ່ນຳອອກຈາກນອກເທັກນິກ. ເອົາ ຄືຊິຫຼຸດຊ້ຳ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ໂອ້ ແຮງຊື້ນີ້ກໍຜັກດັນຢູ່. ປາດ ຕ່ຳເສັ້ນລາຄາແລ້ວນີ້. ຄືຊິນິ່ງເລີຍ ນິ່ງຂຽວກໍພໍເວົ້າແດ່ ມັນນິ່ງແດງຊ້ຳເນາະ. ອຶບ ໜ້ອຍໜຶ່ງ ອຶບ ໜ້ອຍໜຶ່ງ ອຶບ ວິນ ໂອເຄ. ປາດ ກໍວ່າຈະນິ່ງແດງໃຫ້ນີ້ ເສຍຫາຍເລີຍເນາະ ຢູ່ຈຸດນີ້ນີ້. ອ້າຍ ອີກໜ້ອຍດຽວເນາະ ຖືວ່າດີຢູ່ ມັນນິ່ງປັບຂຶ້ນໃຫ້ໜ້ອຍໜຶ່ງ ກໍຖືວ່າວິນໄປງາມໆ. ສະແດງວ່າແຮງຊື້ນີ້ກໍຜັກດັນໜ້ອຍໜຶ່ງເນາະ. ຂຶ້ນໄປຈຸດແນວຮັບແນວຕ້ານນີ້ກໍໄຄເນາະ. ເບິ່ງແນວຕ້ານຕອນນີ້ຍັງສູງຢູ່. ມາ ແຮງຂາຍນີ້ກໍທຸບ ວ້າ ແຕ່ວ່າລັງເລແຮງຊື້ຄືເຂົ້າມາອີກເນາະ. ຂໍຜ່ານ ວ້າຍ ວ່າຊິ ໂອກາດຊິຊື້ຂຶ້ນໄປຢູ່ ແຕ່ວ່າມັນທຸບລົງ ກະເດ້ງຂຶ້ນບາດໜຶ່ງເນາະ. ວ້າ ຈະອອກອໍເດີນີ້ກໍບໍ່ທັນແລ້ວ. ເອົາ ເພາະສະນັ້ນກໍຜ່ານໄປກ່ອນ. ໂອ້ ຂຶ້ນງາມໆເນາະ ຂຶ້ນໄປຫາແນວຕ້ານຊ້ຳແດ່ນີ້. ເນື່ອງຈາກວ່າອໍເດີນີ້ມັນສະວິງຂຶ້ນສະວິງລົງນະ ກໍເລີຍວ່າລັງເລໜ້ອຍໜຶ່ງ. ຖ້າວ່າລົງກໍລົງແທ້ໆ ຂຶ້ນກໍຂຶ້ນແທ້ໆນີ້ກໍໂອເຄ. ເອົ້າ ຂຶ້ນໄປຕໍ່ງາມເລີຍ ຈຸດໆນີ້ເນາະ. ວ້າວ ວິລຽມ ເຟກໂທ ຊີ້ພ້ອມ ສະແດງວ່າແຮງຂາຍນີ້ໝົດ ແຮງຊື້ນີ້ເຂົ້າມາແຮງ ແຕ່ວ່າແຮງຂາຍມາເຂົ້າອໍເດີນີ້ເນາະ. ຈັງຫວະຍ້ອນຫຼັງເບິ່ງ ຈັງຫວະຍ້ອນຫຼັງເບິ່ງ ເຄີຍມີບໍ່ ເຄີຍມີບໍ່ຈຸດນີ້ນີ້? ຈຸດນີ້ນີ້ບໍ່ເຄີຍມີປານໃດເນາະ ບໍ່ເຄີຍມີແນວຮັບແນວຕ້ານອີ່ຫຍັງປານໃດ. ສະນັ້ນອໍເດີນີ້ຂໍຕາມຊື້ໜຶ່ງອໍເດີ. ໂອ້ຍ ວ້າຍ ທຸບລົງມາບາດດຽວເລີຍ. ຂຶ້ນໄປ ຂຶ້ນໄປບາດນີ້. ປ້າ ຄ່ອນຂ້າງວ່າເລີ່ມສະວິງແລ້ວ ຕະ ະຫຼາດນີ້ເລີ່ມສະເຫວີງໜ້ອຍໜຶ່ງລະ. ວ່າຖ້າມັນຈົ່ງໄປໃສ່ນີ້ ມັນມາເກັບໄປໃສ່ບໍ່ໄດ້ເດ້ເນາະ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ບາງຈຸດນີ້ແຫຼະ ຜັກດັນຂຶ້ນຈົນໄດ້ລະ. ແຮງຊື້ຜັກດັນມາ ແຮງຊື້ຜັກດັນ. ນິ່ງໄວ້ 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 ນິ່ງໄວ້. ໂອ້ ຂໍໃຫ້ເຖິງນິ່ງ ເຖິງວິສຸດທ້າຍເດີ. ຢ່າເຮັດໄດ້ 2-3 ວິລີດອະ. ນິ່ງໄວ້ ວິສຸດທ້າຍ. ໂອເຄ ຈັດໄປງາມໆ. ວິສຸດທ້າຍໃຫ້ມັນງາມໆເນາະ. ວິສຸດທ້າຍໃຫ້ມັນງາມໆ ໃຫ້ມີກຳໄລເນາະ. ປາດ ຖ້າຍັງບໍ່ເຖິງແນວຕ້ານ ຈຸດແນວຕ້ານນີ້ກະມີໂອກາດທີ່ວ່າຈະຂຶ້ນໄປຕື່ມໄດ້. ໂອ້ຍ ຕ່ຳຈຸດນີ້ຊ້ຳເນາະ ມັນຊິທະລຸຂຶ້ນໄດ້ບໍ່? ໂອ້ ແຮງຂາຍ ທຸບຢ່າງຮຸນແຮງ ຂາຍໜຶ່ງອໍເດີ. ແຕ່ສ່ຽງເນາະ ອໍເດີນີ້ຂຶ້ນໆລົງໆ ຂຶ້ນໆລົງໆເນາະ. ແຕ່ລົງພັດລົງມາຈຸດທີ່ເຄີຍມີແຮງຊື້. ໂອ້ຍ ນີ້ລະ ຕອນສະວິງດີແທ້ເຮົາກໍໃຫ້ໝັ້ນໃຈໃນອໍເດີກ່ອນຈັ່ງອອກກໍດີເນາະ. ອໍເດີສະວິງນີ້ມັນອັນຕະລາຍນະ. ປາດ ທັງໆທີ່ມັນຕ່ຳໂຊນທີ່ວ່າເປັນແນວຕ້ານໄລຍະນີ້ແລ້ວເນາະ ຜັກດັນລົງມາຫາໂຊນເກົ່າ ພັດລົງມາ ລົງມາ ແດງໜ້ອຍກໍແດງ ແດງໜ້ອຍກໍແດງ ວິນກ່ອນ ວິນກ່ອນ. ໂອເຄ ໄປ ຖືວ່າຈຸດນີ້ກໍຖືວ່າຈຸດອັນຕະລາຍຢູ່ເດ້ ເຈີດຂຶ້ນເຈີດລົງນີ້ ມາ ກໍຖືວ່າມີໂອກາດ. ໂອ້ ຍັງທຸບລົງມາໃຫ້ອີກເນາະ ຍັງທຸບລົງມາໃຫ້ອີກບາດນີ້. ຖ້າມັນຫຼຸດລົງມາໄດ້ນີ້ ໂອກາດທີ່ວ່າຈະລົງມາຫາແນວຮັບກໍໄດ້ເດ້. ຂຶ້ນໄປອີກແລ້ວເນາະ ບາດ ຈັ່ງໃດວ່າຂຶ້ນໆລົງໆ ຂຶ້ນໆລົງໆຢູ່. ມາ ຈັ່ງໃດກໍຕາມ ຂໍຂາຍໃນອໍເດີກ່ອນ ກໍສ່ຽງຢູ່ເນາະ ມັນໄຊເວແລ້ວຊຸມນີ້ນະ ສ່ຽງຢູ່. ມັນຂຶ້ນຍັງບໍ່ເຖິງ ຂຶ້ນໄປຫາຈຸດແນວຕ້ານແລ້ວ ກັບດັງມາ ນິ່ງແບບນີ້ເຖິງວິສຸດທ້າຍນີ້ວິນເດ້ ຖ້າວ່າແດງນີ້. ໂອ້ ຂຶ້ນໄປເລີຍ ລົງມາກ່ອນ ລົງມາກ່ອນ. ຖ້ານິ່ງເຖິງວິສຸດທ້າຍນີ້ວິນເນາະ ຈັງຫວະນີ້ ຈັງຫວະນີ້ ໂອກາດທີ່ຈະວິນສູງ. ນິ່ງໄວ້ ນິ່ງໄວ້ ຈະເຖິງເປົ້າຫຼືບໍ່ ກໍຂຶ້ນກັບອໍເດີນີ້ແຫຼະ. ນິ່ງໄວ້ ໂອເຄ ຈັດໄປ ວິນງາມໆເນາະ. ແນ່ ໄດ້ກຳໄລແລ້ວ 50 ຫຼຽນເນາະ ເຮົາຕັ້ງເປົ້າພຽງແຕ່ 30 ຫຼຽນເທົ່ານັ້ນ ມີກຳໄລມາເນາະ. ເປັນສີ່ອໍເດີຕິດ. ໂອ້ ແຕ່ວ່າຂ້າມອໍເດີເນາະ ຂ້າມອໍເດີ ຈັ່ງໃດກໍບໍ່ໄດ້ລາງວັນລະ ຈັ່ງໃດກໍບໍ່ໄດ້ລາງວັນລະ. ເຮົາຈະໄປອີກສອງອໍເດີເນາະ. ແຮງຊື້ຂຶ້ນ ຄືຜັກດັນຊື້ໜຶ່ງອໍເດີກ່ອນ. ຈຸດນີ້ ຖ້າວ່າພາດເຮົາຈະຢຸດທັນທີເນາະ ຖ້າວ່າວິນເຮົາ ກໍ ຕອນແລງນີ້ຕິດລົບ 7 ຫຼຽນນະອາຈານ. ໂອ້ ເປັນສີ່ອໍເດີຕິດ ແຕ່ຕິດລົບໄປເນາະ. ມາ ບໍ່ເປັນຫຍັງ ວິນອໍເດີນີ້ກໍມີໄປອີກອໍເດີໜຶ່ງ ຖ້າພາດອໍເດີນີ້ກໍຖືວ່າຈະຢຸດເນາະ. ເອົາ ຈັງຫວະນີ້ມາລຸ້ນອໍເດີທີຫ້າເນາະ ອໍເດີທີຫ້າ ມັນຈະວິນໃຫ້ຫ້າອໍເດີຕິດຫຼືບໍ່? ຖ້າວິນຫ້າອໍເດີຕິດນີ້ກໍຖືວ່າສຸດຍອດ ແຕ່ວ່າບໍ່ໄດ້ລາງວັນ ເພາະວ່າມັນຂ້າມອໍເດີ. ມາຈັງຫວະນີ້ ໂອກາດຫ້າອໍເດີ ວິນໄປ. ຫຼືວ່າອີກອໍເດີໜຶ່ງມັນຈະໄດ້ລາງວັນເນາະ 41 42 43 44. ມາ ຫຼຸດອໍເດີນີ້ ຫຼຸດອໍເດີນີ້ເນາະ. ຕອນນີ້ຫ້າອໍເດີຕິດແລ້ວ ຖ້າວິນອໍເດີນີ້ ອໍເດີທີຫົກ ຖ້າພາດກໍຈະຢຸດ ຖ້າວິນກໍຈະໄປຕໍ່. ຖ້າວິນກໍຈະຢຸດ ພາດກໍຢຸດ ວິນກໍຢຸດ. ຖ້າວິນນີ້ມີໂອກາດໄດ້ລາງວັນເນາະ ຫ້າອໍເດີຕິດ. ມາ ຕາມເທຣດຊື້ ງາມໆ ງາມໆ. ໂອ້ຍ ແຮງຂາຍທຸບລົງ ປາດ ຂຶ້ນໄປຕໍ່ ຂຶ້ນໄປຕໍ່. ຈັງຫວະຫ້າອໍເດີຕິດ ເຮົາຈະໄດ້ລາງວັນຫ້າອໍເດີຕິດຫຼືບໍ່ ກໍຂຶ້ນກັບອໍເດີນີ້ແຫຼະ. ເນື່ອງຈາກວ່າມັນເທຣນຂາຂຶ້ນງາມໆເນາະ ເຮົາກໍຕາມເທຣນຂຶ້ນໄປ ຜັກດັນຂຶ້ນໄປ ໂອກາດທີ່ວ່າຈະປິດໄປໄຊນີ້ ເຮົາກໍຈະວິນຫ້າອໍເດີຕິດເດີ. ຈັງຫວະນີ້ ຈັ່ງຊີ້ແຫຼະ ຫ້າອໍເດີຕິດຕ້ອງ ໂອ້ຍ ຢ່າເຮັດຈັ່ງຊັ້ນແນ່ ໂອ້ຍ ຂຶ້ນໄປສູງໆຂະໜາດນັ້ນນະ. ຂຶ້ນໄປ ຈັງຫວະນີ້ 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 ນິ່ງໄວ້ ນິ່ງໄວ້ ວິນ. ໂອເຄ ຖືວ່າຊະນະມາຫົກອໍເດີຕິດເນາະ ຫົກອໍເດີຕິດ ຫົກອໍເດີຕິດເດີ ຈັງຫວະນີ້ເນາະ ຫົກອໍເດີຕິດເນາະ. ເອົາ ປະຫວັດ ປະຫວັດ ແນ່ໆໆ ວິນມາຫົກອໍເດີຕິດເນາະ ແລະ ເຮົາວິນຫ້າອໍເດີຕິດນີ້ ໄດ້ຮັບລາງວັນແນ່ນອນເນາະ. ມົງຂອງອ້າຍມັນບໍ່ຖືກເດີ ມົງຂອງອ້າຍມັນບໍ່ຖືກເນາະ. ມົງຂອງອ້າຍມັນຕອນນີ້ເນຍ ຕອນນີ້ມັນ 9 ໂມງປາຍ ອັນນີ້ເປັນແຕ່ 6 ໂມງເນາະ. ເອົາ 41 42 43 44 45 ນະ ຫ້າອໍເດີຕິດເນາະ. ຈັງຫວະນີ້ ລາງວັນມັນອາດຈະລໍໜ້ອຍໜຶ່ງບໍ່ຈັກເນາະ ລາງວັນມັນອາດຈະລໍໜ້ອຍໜຶ່ງບໍ່ຈັກ ໜ້າຈະໄດ້ລໍປະມານ 5 ນາທີເນາະ ມັນຈຶ່ງຊິສົ່ງມາໃຫ້. ກໍຖືວ່າ ອາຈານ ໄມ້ນີ້ຊື້ເດ້ອາຈານ ຊື້ໄປຕື່ມອີກແລ້ວເນາະ. ໂອ້ ຊື້ໄປຕື່ມກໍໂອກາດສູງທີ່ຈະວິນນີ້ເດ້. ໂອ້ ຂາຂຶ້ນ ອາຈານ ຕື່ມຫຼາຍ ຂາຂຶ້ນງາມໆແບບນີ້ກໍຖືວ່າມີໂອກາດໄດ້ເງິນເນາະ ມີໂອກາດໄດ້ເງິນນະ. ເຮົາຕາມເທຣນຢ່າງດຽວເດ້ ຊື້ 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 ເມື່ອກີ້ກໍວິນໄປເນາະ. ໂອ້ ຖ້າອອກຕື່ມນີ້ວິນເຈັດອໍເດີເດ້. ກໍ